ໂອ້ ສະບາຍດີ. ເຮືອນນີ້ຫຼັງນີ້ບໍ່ຢູ່ເດ້. ໂອ້ ເປັນຫຍັງເຂົາຈຶ່ງສຽບອັນຕໍ່ໄຂ່ໄກ່ມັນໄຂ່ເນາະ? ເຂົາເຈົ້າກໍຊິສຽບນັບ ໜຶ່ງ ສອງ ສາມ ນີ້ເນາະ ກໍຊິສຽບປະ. ອາດຈະມີຄວາມເຊື່ອບາງສິ່ງບາງຢ່າງວ່າເຂົາເຮັດໄດ້ອາຫານດີແຊບເດ້. ມັນຊິຂົມແດ່ຈັກໜ່ອຍ ມັນກໍຊິແຊບແດ່ຈັກໜ່ອຍ. ຢ້ຽມ ແປວ່າແຊບ ເລາະແຈ. ແລະໝູ່ບ້ານເຮົານີ້ບໍ່ໄດ້ມີວັດວາອາຮາມບໍ່? ບໍ່ມີເນາະ. ແບບເຊື່ອຖືວັນພະບຸລຸດເຮົາ ຮີດຄອງປະເພນີເຮົາເນາະ. ຊີ້ນອັນນັ້ນ ໝູປ່າ ໝູປ່າ. ໂຢ ໄດ້ຂອງດີແທ້ນັ້ນນີ້ນະ. ໂອ້ຍ ມັນກໍ ທຳໄມອະ ຈອຍ? ເຈົ້າຊິຊາດ ມາແຕ່ລ່າງ ດຽວເຂົາມາກໍອາຍ. ຕົວນີ້ບໍ່ລະ ເຂົາມາປຶບ ປະຊາໄມ້ດອກ ປຶບ. ໂອ້ ເອົາ ເອົາ ສານອັນຕາກເຂົ້າເນາະ. ໂອ້ ກ່ອນຊິໄດ້ຕາກເຂົ້າ ກ່ອນຊິໄປຊີກໍຕ້ອງຕາກໃສ່ຕົວນີ້ກ່ອນ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ຕິດຕາມຊ່ອງຂອງຄົມຊົນເຜົ່າກະໂດເດີ. ຄົມຈະພາທຸກຄົນ ແລະ ພໍ່ແມ່ພີ່ນ້ອງຈະມາຮັບຊົມໃນໝູ່ບ້ານແຫ່ງໜຶ່ງທຸກຄົນ ເປັນໝູ່ບ້ານໂຈະເກົ່າ ເມືອງຕາໂອ້ຍ ແຂວງສາລະວັນ. ບ້ານໂຈະນີ້ແມ່ນມີຫຼາຍໂຈະໄດ໋ທຸກຄົນ ໂຈະເກົ່າ ໂຈະໃໝ່ ໂຈະກາງ ໂຈະໄຮ ປະມານສາມສີ່ບ້ານ ຫຼື ຫ້າບ້ານບໍ? ປະມານສີ່ຊະ. ເຂົ້າຮອດໃນໝູ່ບ້ານຄັ້ງແລກເລີຍທີ່ເຫັນເຂົາເຈົ້າມີກໍຄືວິດຖ່າຍ ແລະກໍນ້ຳ ນ້ຳມີເລີຍໄດ໋ນີ້. ອ້າວ ເຮົາຊິໄດ້ເຫັນແລ້ວ ແຕ່ວ່າໂຮງຮຽນນີ້ ຕາມຄົມຄິດວ່າຢູ່ໃນໝູ່ບ້ານນີ້ບໍ່ມີ ແຕ່ວ່າເຫັນໂຮງຮຽນຢູ່ພຸ້ນ ເພາະວ່າມັນມີສາມສີ່ໝູ່ບ້ານ ຫ້າໝູ່ບ້ານຂອງບ້ານໂຈະ ແລະມີສອງບ່ອນໂຮງຮຽນ. ໂຮງຮຽນບ້ານນີ້ກໍຍ່າງໄປອີກປະມານຫຼັກໜຶ່ງ ແລະເດັກນ້ອຍຕອນເຊົ້າກໍໄປໂຮງຮຽນ ກໍໄກເຕີບເລີຍ. ສະບາຍດີ. ໂອ້ ມາຢູ່ຕະບໍ່? ເຈາະແກ້ວ. ອໍ ພີ່ນ້ອງເພິ່ນຢູ່ຂ້າງໃນພຸ້ນນະ. ເພິ່ນມັດເຂົ້າໜົມແບບເປັນຖົງເລັກໆນ້ອຍໆ ຖົງນ້ອຍໆ ແລ້ວກໍເພິ່ນມັດເອົາໄວ້ຂາຍ ຈຳໜ່າຍຂາຍຢູ່ໃນໝູ່ບ້ານແຫ່ງນີ້. ນີ້ ແລ້ວກໍທີສອງ ເຮົາກໍຈະໄດ້ເຫັນໝູ່ບ້ານເຂົາເຈົ້າມີຮ້ານສະດວກຊື້ ກໍຄືເຂົ້າໜົມບໍ ຈັ່ງຊີ້ໄດ໋. ນີ້ເຮືອນຍາວໆ ແບບສະໄໝປູ່ຍ່າ ສະໄໝຍະຍໍພໍ່ແມ່ຂອງເຮົາ ກໍຊິມີລະບຽງຍ່າງໄປຫາເຮືອນຄົວເນາະ. ໂອ້ ຮ້ານໄມ້ບໍ່? ຮ້ານອາໄກ່ ຮ້ານວົງ. ໂອ້ ຮ້ານອາໄກ່ກໍແປວ່າຮ້ານລູກເພິ່ນເດ້. ໂອ້ຍ ມີໝາກພ້າວຫຼາຍແທ້ໝູ່ບ້ານນີ້. ໝາກພ້າວນີ້ທຸກຄົນ ສຸດຍອດເລີຍ ໝາກພ້າວໝູ່ບ້ານເພິ່ນໄດ໋. ໂຢ ໝູ່ບ້ານເຂົາເຈົ້າຫຼິ້ນກະຕໍ້ໃນນີ້ ກິລາບ້ານນະ ກິລາໝູ່ບ້ານແຫ່ງນີ້ນີ້. ເດັກນ້ອຍຫຼັງເລີກໂຮງຮຽນ ກ່ອນຊິໄປໂຮງຮຽນ ກໍປະມານນີ້ໄດ໋. ອັນນີ້ຄືຄວາມສຸກຂອງເດັກນ້ອຍນະ. ເອົາ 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 ຫຼິ້ນໄດ້ລູກໄດ໋. ນີ້ ເອົາ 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 ນີ້ ໂອ້ໂຫ ຄວາມສຸກເລັກໆນ້ອຍໆຂອງເດັກນ້ອຍໝູ່ບ້ານເຮົາ. ຄວນເດ້ ເຂດຊົນນະບົດເຮົາໄປນີ້ ເຮົາເຫັນໝາກພ້າວຫຼາຍໆເດ້ ຈະເປັນໝາກພ້າວທີ່ແບບສູງໆໄດ໋. ກະບົ່ງບອກໄດ້ວ່າໝູ່ບ້ານນີ້ຈະເປັນໝູ່ບ້ານເກົ່າແກ່ ໝູ່ບ້ານນີ້ຈະຢູ່ນີ້ຫຼາຍປີ ເພາະວ່າໝາກພ້າວນີ້ຄ່ອນຂ້າງຈະແບບເຕີບໂຕຊ້າໆໄດ໋. ໂອ້ ມາເບີ ເຈົ້າຕາຍເບີ ຕາຍຮ່າງ ສານອັນຕາກເຂົ້າເນາະ. ໂອ້ ກ່ອນຊິໄດ້ຕາກເຂົ້າ ກ່ອນຊິໄປຊີກໍຕ້ອງຕາກໃສ່ຕົວນີ້ກ່ອນ. ນີ້ກະດົງເພິ່ນເອີຍ ເອີຍ ບໍ່ແມ່ນ ກະບຸງເນາະ ເຈາະ ເຈາະ ເຈາະບໍ່ ກະເຈາະ ຈຸ້ຍ ເຈາະ ຈຸ້ຍ ເຈາະເນາະ. ເອົາ ເອົາ ເພິ່ນສານໃສ່ເອງ ເພາະວ່າຍາມນີ້ຍາມເກັບກ່ຽວເຂົ້າເນາະລຸງເນາະ. ແມ່ນ ເກັບກ່ຽວເຂົ້າກໍຈຳເປັນຕ້ອງໄດ້ໃສ່ແນວນີ້ແຫຼະ ຮູດໃສ່ ບໍ່ມີກະເຈາະ ຮູດບໍ່ໄດ້. ອໍ ໃສ່ ເຂດເຮົານີ້ຮູດເອົາເນາະ ບໍ່ໄດ້ເກັບກ່ຽວແລ້ວຕີ ຫຼືວ່າຊີເນາະ. ຕີ. ອໍ. ຫູດເອົາ ເຂົ້າ ຫູດເອົາ ເຂົ້າໄຮ່ເຂົ້ານາ. ເຂົ້າໄຮ່ເຂົ້ານາກະກິ ເຂົ້ານາກ່ຽວ. ກ່ຽວ. ເຂົ້າໄຮ່ນີ້ຫູດ. ຫູດ. ໂອ້ ຊ່ຳຊິເຈັບມືແຫຼະ. ເຄີຍນຳ ເນາະ. ສານໃຫ້ລູກໃຫ້ຫຼານ ໃຫ້ເຮົາເອງໃຊ້ ປະມານນີ້ນະ ວິຖີຊີວິດຊາວບ້ານເຮົາ. ເພິ່ນມາສ້ອມແຊມໂຕມັນເປ່ເພເນາະ. ກໍວ່າແນວນັ້ນໄປ. ເພິ່ນຈະສ້ອມແຊມເຮັດໃຫ້ມັນງາມຂຶ້ນໄດ໋. ເອົາ ວິຖີຊີວິດ. ໂອ້ຍ ນ້ອງນຸ່ງເບິ່ງເບົາຄົມຢູ່. ເຮົາບໍ່ໄດ້ມີຂອງຝາກຂອງຕ້ອນໃຫ້ເດັກນ້ອຍ. ຖ້າເທື່ອໜ້າ ຫຼືວ່າຜູ້ໃດທີ່ມີນ້ຳຈິດນ້ຳໃຈ ເອົາໃຫ້ຂະໜົມໃຫ້ເດັກນ້ອຍເຂດຊົນນະບົດ ກໍສາມາດຝາກໃຫ້ໄດ້. ຄົມຈະໄປຮອດ ເອົາໄປຮອດມືຂອງເດັກນ້ອຍເຂົາໄດ້. ນີ້ ເຮືອນຄົວຂອງແຕ່ລະໝູ່ບ້ານ ຂອງແຕ່ລະທີ່ແຕ່ລະບ່ອນ ບໍ່ຄືກັນ. ວິຖີຊີວິດ ການດຳລົງຊີວິດເຂດນີ້. ແວລແຫ່ ປືດງະຕະນາແກ ປືດງະຕະປະໄດ ປືດປີໄດເລີ. ອໍ ສວນມັນເດ້ ບໍ່ຫຼາຍບໍ່? ອໍ ສວນມັນນະ ຢ່າໄປໄດ້ອັນໝໍດຽວປືດ. ເຮົາຖາມວ່ານາກັບອັນນ່າ ໄຮ່ນີ້ໂຕໃດຫຼາຍກວ່າ? ເຂົາເຈົ້າວ່າເຮັດໄຮ່ຫຼາຍກວ່າ ເຮັດນານີ້ໜ້ອຍດຽວໜຶ່ງ ແຕ່ວ່າອັນສວນມັນນີ້ຫຼາຍເດ້. ຖືວ່າສວນມັນນີ້ຫຼາຍກວ່າເຮັດໄຮ່ອີກ. ນີ້ຄືວິຖີຊີວິດບ້ານ ໂຈະໄຮ່ ໂຈະເກົ່າບໍ? ໂຈະເກົ່າເນາະ ໂຈະເກົ່າກໍໜ້າຈະໝູ່ບ້ານແລກຂອງເຂົາເຈົ້າທີ່ດຳລົງຊີວິດມາຢູ່ໃນໝູ່ບ້ານແຫ່ງນີ້ນະ. ບາງຄົນກໍຮັ່ງມີ ບາງຄົນກໍໃຊ້ແບບພໍພຽງນະ. ໄຟນ້ຳທາງປາທາງນີ້ສະດວກຢູ່ ເຫັນເສົາໄຟຟ້າຢູ່ເດ້ທຸກຄົນ ແລ້ວກໍມີຫຼັກສັນຍານຢູ່ນະ ສັນຍານໂທລະສັບ ສັນຍານໂທຕິດຕໍ່ ມີຢູ່. ໂອ້ ສະບາຍດີ ເຮືອນນີ້ຫຼັງນີ້ບໍ່ຢູ່ເດ້. ໂອ້ ນີ້ລະ ຄືຄົມເວົ້າ ບາງຄອບຄົວກໍພໍຢູ່ພໍກິນ ບາງຄອບຄົວກໍທຸກຍາກ. ເສັ້ນທາງແຫ່ງນີ້ກໍຈະໄປບ້ານ ເອີຍ ໄປໄຮ່ຂອງໝູ່ບ້ານ ໄປສວນພຸ້ນແຫຼະ ຂຶ້ນພູຂຶ້ນຜາພຸ້ນແຫຼະທຸກຄົນເອີຍນະ. ນີ້ລະໝູ່ບ້ານເຂົາເຈົ້າ ຝົນຕົກຕະຫຼອດຊ່ວງນີ້ເລີຍທຸກຄົນ. ຖ່າຍຄລິບຍາກ ອອກອາກາດກໍຍາກ. ດີແຕ່ວ່າທາງເຂດເມືອງຕາໂອ້ຍນີ້ບໍ່ໄດ້ຕົກປານໃດ ກໍພໍໄດ້ອອກຄລິບຢູ່ ແຕ່ວ່າທາງສະໝວຍນີ້ຝົນຕົກ ຖ່າຍຍາກທຸກຄົນ. ຝົນຕົກ ໜຶ່ງເສັ້ນທາງ ສອງກະບໍ່ສະດວກ ປຽກເດ້. ເຄື່ອງຂອງກອງໂທລະສັບມັນກະປຽກເບິດບາດນີ້. ໂອ້ຍ ອອກມາທັກທາຍເຮົາ. ອໍ ເອົາ ສະບາຍດີ ສະບາຍດີ. ເພິ່ນໄປເບິດເລີຍ ເຂົາເຈົ້າອາຍໄດ໋ເນາະ. ເພິ່ນອາຍເຂົ້າໄປໃນລະເບິດ. ເອົາ ນີ້ ເດັກນ້ອຍນີ້ຍັງມີຄວາມສຸກເລີຍ. ເອົາມາເລີຍ ເອົາອັບມາເລີຍ ເປາະ ຕຳປຶບ ປຶບ ຕຳປຶບ ເຮັດເຂົ້າອັນນັ້ນເນາະ ເຂົ້າເມົາເອົາ. ໂອ້ ເບິ່ງວິທີເຂົາເຈົ້າຂົ້ວເຂົ້າເມົາ. ຕົວນີ້ບໍ່ລະ ເຂົ້າມາປຶບ ປະຊາໄມ້ດອຍ ປຶບ. ໂອ້ ອັນນໍເຢີ ເຢີແມ່ເອຍແກນະ ນາງ ນາງອີກລໍ ອັນຕາແດງເນາະເຢີ. ຕົວນີ້ລຽບຮ້ອຍ ຍັງແຕ່ຖ້າຕຳໄປເລີຍເດ້ບັດນີ້. ຍັດ ຍັດລໍ ຮະ ອໍ ເຂົາຕຳເອົາເດ້ ເຂົ້າເມົາມັງ ລອງກິນ. ເພິ່ນກໍຊິຂົ້ວເອົາແບບນີ້ເດ້. ໂອ້ ແກ່ໆ ໜ້ອຍໜຶ່ງທຸກຄົນເອີຍ. ນີ້ ເມັດ ແຊບ. ໂອ້ ຫອມອີກທຸກຄົນເອີຍ. ນ້ອງໆ ເພິ່ນຂົ້ວກ່ອນ ຂົ້ວໃຫ້ມັນສຸກ ໃຫ້ມັນແຫ້ງກ່ອນ ແລ້ວຈັກບາດ. ເອົາ ເອີຍ ນ້ອງໝູກໍບັກໃຫຍ່ ໝູທຳມະຊາດ ໝູລາດ ປ່ອຍຈັ່ງຊີ້ເລີຍ ບໍ່ສົນເລີຍເນາະ. ເຂົ້າໝູປະຢູ່ນີ້ກໍບໍ່ສົນເລີຍເຈົ້າເນາະ. ໂອ້ຍ ເດັກໆ ນີ້ ນ້ອງນຸ່ງເພິ່ນໜ້າຮັກ ໜ້າຮັກເນາະ. ນີ້ ເພິ່ນກໍຊິຕຳໃສ່ຄົກຕົວນີ້ລະ ຈັກໜ່ອຍນີ້ຊິໄດ້ກິນແລ້ວບາດນີ້. ນີ້ແຫຼະຄວາມສຸກຂອງເດັກນ້ອຍ. ເຮືອນກໍບັກງາມໆ ບັງ. ໂອ້ ຕົວນີ້ສະໄໝ ໜ້າຈະຫຼາຍປີເດ້ເນາະ. ສະໄໝຍະຍໍເຮົາ. ທາງພຸ້ນກໍທີມງານ ເພິ່ນໄປຖ່າຍທຳມະຊາດ ມັນມີນ້ຳໄຫຼ ນ້ຳຫ້ວຍໄຫຼ. ສະບາຍດີ ສະບາຍດີເລີຍ ນີ້ມາ ກາງໃຫ້ຕົງແບ່ງຊ່ວຍ. ອຸ້ຍ ເກືອບ. ເອົາ ໄປເລາະໄປຫຼິ້ນກ່ອນ. ອັນນີ້ແຫຼະ ເຮົາຊິເລາະໃຫ້ທົ່ວເຖິງເລີຍໝູ່ບ້ານນີ້ ໃຫ້ທຸກຄົນໄດ້ຮັບຊົມທັງເບິດເລີຍເນາະ. ໝູ່ບ້ານເຂົານີ້ມີນ້ຳ ນ້ຳເຊລະມັງເບາະ ທີ່ໄຫຼ. ໂອ້ຍ ເຊບັກໃຫຍ່ໆເລີຍທຸກຄົນນີ້ເນາະ ເຊລະມັງໃຫຍ່ໆ. ຕະມາຢາຈ້ວຍ ໂຈຊິຊາດ ມາແຕ່ລ້າງ ດຽວເພິ່ນມາກໍອາຍແນ່ກະ. ໂອ້ ເດັກນ້ອຍເພິ່ນມາແຕ່ລ້າງຖ້ວຍ. ເອົ້າ ເອາະ ດາ ດາຕະແວນຫຍັງ ເອາະ ດານ້ຳລິນເວີຍ ກະແມ່ນນຳໄມ້ນາງ. ໂອ້ ຕາແພງແທ້ ນີ້ນ້ອງນ້ອຍໆ ເພິ່ນກໍຮູ້ວຽກນ້ອຍໆ. ໂອ້ ເປັນຕາແພງແທ້ ນ້ອຍໆນີ້ກໍຮູ້ວຽກເສີຍ ຮູ້ຊ່ວຍພໍ່ຊ່ວຍແມ່. ນີ້ ເອົາ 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 ຄວາມຫວັງຂອງພໍ່ແມ່ເມື່ອລູກເຕີບໂຕ ລູກໃຫຍ່ ກະລ້າງຖ້ວຍລ້າງຈານ ເຮັດວຽກເຮັດນີ້ເຮັດນັ້ນເຮັດນູນ. ເອົາ ເພາະວ່າເພິ່ນໄປລ້າງນ້ຳເຊ ມັນຈຶ່ງສະດວກສະບາຍ ແຕ່ວ່ານ້ຳຢູ່ບ້ານນີ້ມີຢູ່ ນ້ຳລິນນະ. ເພິ່ນມີນ້ຳລິນຢູ່ໃດ໋. ໄປ ໄປ. ມາທາງນີ້ຄັບ. ໂອ້ ເຫັນຄົມລະປົບໄປເລີຍ. ສະບາຍດີ ສະບາຍດີ. ມາຕະເລີ ໂຢ. ນີ້ເພິ່ນວ່າງອຍເຊຍ. ສະບາຍດີ ຢະ. ໂຢ ຢາຈະໂດຍແມ່ຢະ. ກິນເຂົ້າແລ້ວບໍ່ນ້ອງແມ່ເຖົ້າ? ເພິ່ນວ່າກິນເຂົ້າກິນນ້ຳແລ້ວ ໂຢ. ເອົາ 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 ງາຍເລີຍ ງາຍເລີຍ ຕາມສະບາຍ ຕາມສະບາຍ. ນີ້ ເພິ່ນເອົາແນວຄວາມສຸກເນາະ. ໂອ້ ມີແນວແກ້ມພ້ອມ. ຊີ້ນ ອັນນັ້ນ ໝູປ່າ ໝູປ່າ. ໂຢ ໄດ້ຂອງດີແທ້ທາງນີ້ນະ. ໂອ້ຍ ມັນກໍໝົດເທົ່ານີ້ຄວາມສຸກແລ້ວເນາະ. ມີແນວແກ້ມ ມັນກໍແນວນີ້ແຫຼະ. ວ່າບັນຊວນຫຍັງມາ? ບັນຊວນ ສະບາຍດີມາ? ບັນຊວນ ສະບາຍດີ. ພາສາແຮ່ເອີ້ນວ່າບັນຊວນ ພາສາລາວເອີ້ນວ່າສະບາຍດີ. ເຢີ ຢ່າຈາໂດຍເຢີ. ເຢີ. ໄດ້ຫຍັງລະຂອງກິນ? ໄດ້ຫຍັງຂອງກິນ? ຖາມວ່າກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງຂອງກິນ? ບໍ່ມີ ແຕ່ວ່າກິນເອົາ. ເອົາ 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 ບາດນີ້ເນາະ. ເອົາ ເອົາ ອີ່ໝໍແລະ ຍັງບໍ່ກັດຫາຣໍແລະ. ບໍ່ໄດ້ໄປກ່ຽວເຂົ້າບໍ່? ອໍ ມາແຕ່ຫຼົກມັນ. ໂລຫຼາຍປານໃດປີນີ້ມັນ? ຫຼາຍ. 1,000 1,000 ກີບ 800 500 900 900 ກີບ. 905 905 50 ກີບ ກໍບໍ່ຫຼາຍທຸກຄົນ. ລານມັນໄກບໍ່? ລານມັນຕ້ອງຂຶ້ນໄປ ຢູ່ນີ້ ຢູ່ບ້ານນີ້ເລີຍ. ອໍ ຢູ່ບ້ານນີ້ມີລານມັນເນາະ. ບໍ່ ຢູ່ບ້ານເຮົານີ້ມີນ້ຳແບບໃສ່ນ້ຳລິນຫຍັງສະດວກສະບາຍຢູ່ບໍ່? ມີ ມີເນາະ. ນ້ຳລິນແຫຼະ. ອໍ ແລ້ວກໍມີວິດຖ່າຍທຸກຄອບຄົວເລີຍ. ອໍ ມີບາງຄົນ ມີບາງຄົນເນາະ. ແລະໝູ່ບ້ານເຮົານີ້ບໍ່ໄດ້ມີວັດວາອາຮາມບໍ່? ບໍ່ມີເນາະ. ແບບເຊື່ອຖືບັນພະບຸລຸດເຮົາ ຮີດຄອງປະເພນີເຮົາເນາະ. ໂຢ ນ້ອງມານີ້ ອັນນີ້ແຫຼະທຸກຄົນ ໝູ່ບ້ານເຂົາເຈົ້າຢູ່ຢ່າງມີຄວາມສຸກ. ແຕ່ວ່າບ້ານເຮົານີ້ມີສັນຍານບໍ່ເນາະ? ມີແຫຼະ. ເຊັກກ່ອນ. ເມື່ອກີ້ຄົມກໍເວົ້າແລ້ວວ່າບ້ານເຮົາມີສັນຍານເນາະ. ອັນເດ ມີໄດ໋ ເຕັມເລີຍໄດ໋ເຮີ້ຍ. ເອົາ ຖືວ່າບ້ານເຂົາເຈົ້ານີ້ມີສັນຍອກສັນຍານ. ໂອ້ຍ ເອົາ ຊິເລາະກ່ອນ ເລາະຖ່າຍ ຢູ່ດີມີແຮງເດີເນາະ. ເອົາ ໂຊກດີ ໂຊກດີ. ເອົາ ໄປ ນີ້ ຕົວນີ້ເປັນທີມງານຂອງຄົມຊົນເຜົ່າກະໂດ. ຄຸຍຄົນມັກເລາະກະເປັນຊົນເຜົ່າກະໂດຄືຄົມນະ ແຕ່ວ່າສອງເພິ່ນກໍຄຸຍຄົນມັກເລາະ ເປັນນ້ອງຊາຍຂອງຄົມ. ໜ້າຕາຢ່າຄ້າຍຄືກັນ ການປາກການເວົ້າກໍປະມານນັ້ນ. ຖ້າທຸກຄົນໄດ້ຮັບຊົມຄລິບຂອງເພິ່ນນະ ຄຸຍຄົນມັກເລາະນະ ກໍຊິເຫັນເນາະ ເປັນພາສາໄທເຮົາເອງນະ ກໍຊິເຫັນລາວເລີຍ. ອ້າວ ອັນນີ້ກໍມີເຮືອນເຂົາ ມີຄົນຢູ່ບໍ່ເດ? ມີເຮືອນເຂົາເຈົ້າເດນີ້ເນາະ. ອູ້ອ້ອມແອ້ມແບບ ໂຢ ຄືເຮັດຄັກແທ້. ປູອ້ອມແອ້ມດ້ວຍຜ້າບັດ ໄອເດຍຄັກ. ເວລາຝົນມັນສະ ແລ້ວກໍເຮັດໃຫ້ຄົນຢູ່ໃນຫັ້ນ ບໍ່ອີ່ຫຍັງເກາະ ບໍ່ປຽກ ບໍ່ເປັນຫຍັງ. ເອົາ ໂອ້ ອັນນີ້ເສົາເພິ່ນກໍມັດໄດ້ນີ້ເລີຍເນາະ. ມັນດີອີ່ຫຍັງອີກອັນນີ້ ກັນປວກບໍ? ໜ້າຈະໄດ້ເນາະ. ເຮືອນເພິ່ນນີ້ໜ້າຈະປະມານນັ້ນ ກັນປວກ ກັນມັນຊິທຳລາຍເສົາເຮືອນນະ. ໂອ້ ໝາກລີ້ນໃໝ່ ບໍ່ມີໃຜກິນເລີຍ. ອີໝາ ອີໝາເລຍຍາຈາ ກຳເບີຍອາຄຣິໄວ້. ກຳເບີຍ ເພິ່ນວ່າບໍ່ຟ້າວກິນ ປະໃຫ້ມັນໃຫຍ່ກ່ອນ. ປະໃຫ້ມັນແກ່ນັ້ນແຫຼະ ຫັ້ນແຫຼະ. ເພິ່ນວ່າປະໃຫ້ມັນໃຫຍ່ກ່ອນ ບັດແລ້ວແກ່ນີ້ບໍ່ໄດ້ກິນເນາະ. ເອີຍ ນີ້ເຮືອນປ້າເພິ່ນຢູ່ນີ້ເດ້. ເຢຍຈະໂດຍມາ ເຢຍ ຖ້າວ່າກິນເຂົ້າກິນນ້ຳແລ້ວປ້າຍ່າງ ເພິ່ນວ່າເນາະ. ເກັດນະ ຄຣິສລື ຫຼີກຫຍ້າເລີ ໂອ້ ຫຼີກງ່າຍ. ຄິດວ່າໝູ່ເພິ່ນ ເພິ່ນວ່າໝູ່ຜູ້ອື່ນ ໝູ່ລາດ ບໍ່ກ້າເຂົ້າໄປໄກ. ດຽວຊິຖ່າຍ. ຫື ຜູ້ສາວວະນີ້? ໂຕ ແຕ່ຜູ້ສາວຂະໝໍດ. ໂອ້ຍ ຝົນຕົກ. ອີໝາເລຍບໍ່ຈິຊອດເບີຍເລຍ ມາ ຖາມເຂົາເຈົ້າບໍ່ໄດ້ໄປກ່ຽວເຂົ້າ ຝົນຕົກບໍ່ໄດ້ໄປກ່ຽວ. ອໍ ຈາບິ ກິນນອນ. ອີຫຍັງກິນນອນ ອີຫຍັງ ອັນນີ້ມັນຫຍັງ? ຕວຍ ເອົາມາ ລາວເອີ້ນ. ອໍ ໄດ້ຂອງດີແຫຼະ. ລາວເອີ້ນນະມາ ເລະຈອມແກ້ພາສາລາວ. ເພິ່ນຖາມວ່າເຮົາພາສາລາວເອີ້ນແນວໃດບໍ່ຮູ້. ພາສາລາວເອີ້ນນະຕວຍ ເລະຕວຍ. ດອກອັນນັ້ນ ດອກໝາກລິນໄມ້ ຕວຍ ລາວ. ນີ້ ມີເຫັດ ປິ່ນ ໝາກລິນໄມ້ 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 ດອກໝາກລິນໄມ້ ດອກລິນໄມ້. ນີ້ ໄດ້ອາຫານດີແຊບເດ້. ມັນຊິຂົມແດ່ຈັກໜ່ອຍ ມັນກໍຊິແຊບແດ່ຈັກໜ່ອຍ. ຢ້ຽມ ແປວ່າແຊບ ກລໍເຈ. ອຽມ ແປວ່າແຊບທຸກຄົນ. ອັນນີ້ແຫຼະໄດ້ຂອງແຊບແຫຼະມື້ແລງນີ້. ແຊບປະມານຄືເພຍແຫຼະ. ເພຍຂົມໆ. ອາມຽງ ອາແອມກິນເດີແຮ. ອາກິບາໄກ່ກຶ ໄກ່ ໄກ່ໄມ້ ກິລາໄກ່ກຶ ກູໄມ້ຄືສຳພາດໄດ້ໄກ່ໄມ້ ສຳພາດ ເຢີໆໆ ມີຜູ້ສາວ ດຽວຊິຂຶ້ນໄປຫຍອກຜູ້ສາວທຸກຄົນ. ດຽວຊິຂຶ້ນໄປຫຍອກ ດຽວຊິຂຶ້ນໄປຫຍອກ. ເອົາ ແນວນັ້ນກ່ອນ. ຈັກໜ້ອຍຊິຂຶ້ນເຮືອນຜູ້ສາວ ເຮົາຊິເບິ່ງນີ້ກ່ອນ. ເພິ່ນວ່າຂຶ້ນໄປຫຍອກຜູ້ສາວແມ່ ດຽວຊິຂຶ້ນໄປຫຍອກ ແຕ່ວ່າເຮົາເບິ່ງທຳມະຊາດ ເບິ່ງເຮືອນຊານ ເບິ່ງວິຖີຊີວິດຂອງຊາວບ້ານກ່ອນ. ອໍ ມາເອົານ້ຳຢູ່ນີ້ບໍ່ລະ? ເຍີຍ ຕາແພງແທ້ເດັກນ້ອຍ ຂຶ້ນເລີຍລະ. Ano đung mày á. Giờ chơ của mẹ tô lá. Nó. Nè. Ơi, ơi. ລະວັງເດີລະ ເພິ່ນຍ່າງເກືອບເຈືອກຢູ່ຫັ້ນນະ ເກືອບເຈັບແລ້ວ. ນີ້ເພິ່ນຍ່າງໄປແລ້ວ. ເອົານ້ຳຢູ່ນີ້ເນາະ ນ້ຳນີ້ສະດວກສະບາຍ ນ້ຳໄຫຼໃສສວຍ. ເຮືອນຫຼັງນີ້ ເຮືອນຄົວກະສະໄຕແບບນີ້ແຫຼະ ເຮືອນໃຫຍ່ ເຮືອນຮັບແຂກ ຮັບຄົນ ຮັບພີ່ນ້ອງ ກະປະມານນັ້ນ ເຮືອນຫຼັງໃຫຍ່. ນີ້ ເອົາ ທຸກຄົນເອົາ ນີ້ ຝາກຕິດຕາມຊ່ອງນ້ອງເພິ່ນເດີ ໄປນຳກັນ. ເຮືອນຕິດໆກັນເລີຍທຸກຄົນເອີຍ. ເຂດຊົນນະບົດ ບໍ່ຮູ້ວ່າເປັນຫຍັງເຂົາຈຶ່ງສຽບອັນໂຕໄຂ່ໄກ່ມັນໄຂ່ເນາະ ເຂົາເຈົ້າກໍຊິສຽບນັບ ໜຶ່ງ ສອງ ສາມ ນີ້ເນາະ ກໍຊິສຽບປະ. ອາດຈະມີຄວາມເຊື່ອບາງສິ່ງບາງຢ່າງວ່າເຂົາເຮັດອີ່ຫຍັງໃຫ້ມັນດີນະ. ອັນນີ້ຄືຂ້າງໃນເຮືອນ ຈະເອ ບໍ່ມີໃຜ. ນີ້ ກໍຊິປະມານນີ້ໄດ໋ ນີ້ ອ້ອມໆ. ເອົາ ທຸກຄົນ ເອົາ ຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ຮັບຊົມຊ່ອງຂອງຄົມເຜົ່າກະໂດ. ເຖິງແມ່ນວ່າຄລິບນີ້ຈະບໍ່ມີອີ່ຫຍັງຫຼາກຫຼາຍ ແຕ່ວ່າເຮົາກໍໄດ້ຮັບຊົມ ຕັ້ງແຕ່ເຂົ້າມາ ເຮົາກໍຈະໄດ້ເຫັນວິດຖ່າຍ ເຮົາໄດ້ເຫັນສວນດອນຕອນຫຍ້າ ເຮົາຈະໄດ້ເຫັນໝາກກ້ວຍບໍ ອ້ອຍບໍ ການປູກຝັງລ້ຽງສັດຂອງຊາວບ້ານ ກໍຊິມີໝູມີແບ້ນະ ການດຳລົງຊີວິດແບບດັ້ງເດີມ ການທຳມາຫາຢູ່ ການກິນ ການໄປ ການໃຊ້ຊີວິດ ມີນ້ຳໃຊ້ສະດວກສະບາຍເລີຍທຸກຄົນ. ອັນນີ້ເຮົາຕ້ອງຂອບອົກຂອບໃຈທຸກຄົນທີ່ໄດ້ຮັບມາຊົມໃນຊ່ອງຄົມຊົນເຜົ່າກະໂດນະ. ຫາກຄລິບນີ້ມີປະໂຫຍດກໍຢ່າລືມກົດໄລ ກົດແຊ ກົດຕິດຕາມນະ. ແລະກະໝູ່ບ້ານແຫ່ງນີ້ເຂົາເຈົ້າບໍ່ມີໂຮງໝໍ ແລະບໍ່ມີໂຮງຮຽນ ແຕ່ວ່າໂຮງຮຽນລວມບ້ານໄປທາງພຸ້ນໄກ ໄປໜ້ອຍໜຶ່ງໄດ້ໂຮງຮຽນຂອງບ້ານເຂົາເຈົ້ານະ. ເວລາເຈັບເປັນກໍຕ້ອງພຸ້ນແຫຼະ ເຂົ້າເມືອງ ເຂົ້າໂຮງໝໍຢູ່ເມືອງ. ແຕ່ນີ້ໄປຫາເມືອງຕາໂອ້ຍກະປະມານ 60 ຫຼື 50 ຫຼັກນີ້ລະ ປະມານນັ້ນເດ້ທຸກຄົນ. ເວລາເຈັບເປັນ ຫຼື ເຈັບໄຂ້ ເຈັບໂອໂຊປ່ວຍກໍໄປພຸ້ນນະ. ນີ້ແຫຼະ ແຕ່ວ່າເຂົາບໍ່ໄດ້ມີວັດວາອາຮາມ ເຂົາບໍ່ໄດ້ມີ ເຂົາເຈົ້າເຊື່ອຖືບັນພະບຸລຸດທັງເບິດໃນໝູ່ບ້ານແຫ່ງນີ້. ກໍປະມານ 30 ຫຼື 40 ຫຼັງຄາເຮືອນ ຫຼື ຄອບຄົວ. ເອົາ ທຸກຄົນທີ່ໄດ້ຮັບຊົມຄລິບນີ້ ກໍຂໍໃຫ້ໂຊກດີ ມີແຮງ ຂໍໃຫ້ລ່ຳໃຫ້ລວຍເດີທຸກຄົນເດີ. ໄປທາງໃດຂໍໃຫ້ຄົນຮັກຄົນແພງເດີ. ຂອບອົກຂອບໃຈທຸກຄົນຫຼາຍໆ. ຂໍພົບ EP ຕໍ່ໄປ. ບາຍບາຍທຸກຄົນ.